ສູ້ມຸມກົງກັນຂ້າມໄດ້ມຸມດຽວເດີ. ທັກທາຍສະບາຍດີ ແລະກະສະຫວັດດີ FC ທຸກຄົນ. ຕອນເຊົ້າມື້ນີ້ກະມາພົບກັບເຮົາອີກຄືເກົ່າ. ມື້ນີ້ເຮົາກະໄດ້ຕື່ນແຕ່ນອນ ກະຊຶ່ງເຮົາກະຊິໄດ້ໄປລັດເສົານະມື້ນີ້. ທາງທີມງານເຮົາກະຊິໄດ້ໄປຫາລັດເສົາ ແລ້ວກະຍາມກັບມາເລີຍ ບ່າວໄກ່ເພິ່ນກັບບ່າວແມັກ. ຕອນນີ້ເຮົາກະຊິໄດ້ໄປກັບບ່າວທົນເພິ່ນສອງຄົນ. ຢູ່ບ້ານນອນເຮົາກະ ເຮົາໄດ້ນອນຢູ່ເຮືອນລົດນະສອງຄົນ, ສ່ວນສອງຄົນກະນອນຢູ່ພຸ້ນ ມີອູ່ສອງອັນ. ບັດນີ້ກະຊຸມເຮົາກະຊິໄດ້ໄປລັດເສົານະມື້ນີ້ ໄປຫາຍິງນົກຍິງກະຮອກອີກຄືເກົ່ານະທຸກຄົນ. ທີມງານເຮົາກະໄດ້ຍ່າງກ່ອນລະ. ເອົາມານີ້ກະມີກົກບົກໃຫຍ່ນະ. ເຮົາກະມາຮອດນີ້ກະຖືວ່າສາຍນະ ຖືວ່າບໍ່ພໍເພິ່ນນະທຸກຄົນ. ເຮົາກະບໍ່ໄດ້ເພິ່ນ ເພາະວ່າມັນມີນົກມີໜູເພິ່ນນະ ກົກບົກກະໃຫຍ່. ຕອນນີ້ເຮົາກະຊິໄດ້ເດີນທາງເມືອນຳນີ້ ເມືອເບິ່ງທີມງານເຮົາວ່າທີມງານເຮົາຊິໄດ້ເພິ່ນຍິງຕິ່ມຕຳໆຢູ່ ກັບເພິ່ນຢາມກັບດັກກະຈັກໄດ້ຈັກໂຕເນາະ. ຕິດຕາມມາເບິ່ງນຳເດເລີຍ. ຕອນນີ້ເຮົາພໍໄກ່ຢູ່ນີ້ທຸກຄົນ ຖືວ່າບິນໄປເລີຍນະໄກ່ກະ ບໍ່ໄດ້ຍິງຊ້ຳ. ຕອນນີ້ເຮົາກະຊິໄດ້ຍ່າງເມືອນະ ມາທົນເພິ່ນຍ່າງກ່ອນຄ່ອຍ ເພິ່ນເມືອກ່ອນລະ. ຕອນນີ້ເຮົາກະຊິໄດ້ເມືອບ່ອນເລີຍ ຫາຍິງເລາະເມືອເລີຍນະທຸກຄົນ. ກະທາງທີມງານເຮົາກະມາໝົດແລ້ວບໍ່ ມາໝົດແລ້ວບໍ່ທີມງານເຮົານະ? ເອີ ໄດ້ເພິ່ນເຈົ້ານະ ໄດ້ເພິ່ນ ໄດ້ເພິ່ນເຈົ້ານະ. ເອີ ງານເຮົາກະມາຮອດລະ ໄດ້ເພິ່ນ ໜູຕົວດຽວລະ ໜູຕົວດຽວ ແລ້ວ ຊິໄດ້ໄປຢາມມອງນະທຸກຄົນ. ມາຮອດບ່ອນຢູ່ບ່ອນເຊົາກະຊິໄດ້ພັກຜ່ອນກ່ອນຈັກໜ້ອຍ. ຕອນນີ້ເຮົາກະໄດ້ມາຮອດບ່ອນຢູ່ບ່ອນເຊົາ ແລ້ວກະຊິໄດ້ໜຶ້ງເຂົ້າ. ທາງທີມງານເຮົາໄປຢາມກັບກະໄດ້ໜູຫວາຍໂຕໜຶ່ງເພິ່ນວ່າ. ໂອ້ຍ ກັບບັກຫຼາຍໜຶ່ງ ໜູຫວາຍກະ ທົນເພິ່ນກະໄດ້ໜຶ້ງເຂົ້ານີ້. ຕອນນີ້ກະທາງທີມງານເຮົາກະໜຶ້ງເຂົ້າກະຄືຊິສຸກແລ້ວນະ. ໂອ້ ໄຟກະບໍ່ລຸກໄປເລີຍ ນີ້ ອາຍຂຶ້ນລະເຂົ້າກະ. ຂ້ອຍຍັງເຊື່ອຢູ່. ໂອ້ຍ ບໍ່ເຊື່ອນະ. ເຊື່ອບໍ່? ເຊື່ອບໍ່ຊະ? ໝົດກ່ອນນີ້. ເອີ ບໍ່ເຊື່ອ ບໍ່ເຊື່ອ. ເຊື່ອຕິນີ້ ຕິນຳເຊື່ອ ໄປຈົກເຊື່ອມື້ອື່ນ ຕອນສຸກອະ. ຕອນນີ້ກະທີມງານເຮົາກະປຸງ. ເຂົ້າເພິ່ນໜ້ອຍກະດອກໜຶ່ງກະ ໄດ້ກິນແຕ່ຕອນເຊົ້ານີ້ແຫຼະນີ້. ເຂົ້າບໍ່ກິນດິນດ້ວຍ ດິນໄດ້ໄປລ້າງໝໍ້ ຄົນຂີ້ຄ້ານ. ເອີ ເຂົ້າສຸກກ່ອນ ດຽວເຮົາຊິຊ່ວຍນະມັນ. ຕອນນີ້ກະເຮົາກະໄດ້ເຜົາເຂົ້າແລ້ວ ກະຊິໄດ້ໄປຢາມມອງ ຢາມເບັດຢາມມອງເລີຍນະ. ໄປແນ່ໄປ ຖືວ່າໄດ້ເລາະພັງນຳນີ້ ເພິ່ນບໍ່ໄດ້ຖືແພມາ. ຕອນນີ້ກະເຮົາກະຊິໄດ້ໄປຢາມເບັດນະ ວ່າເບັດກະພຸ້ນແຫຼະທຸກຄົນ ຢູ່ພະນະ. ຈັກຖືກຈັກຖືກດອກ ໄປເບິ່ງນຳເດເລີຍ ຕິດຕາມໄປເບິ່ງນຳເດເນາະພີ່ນ້ອງເນາະ. ກະປາກະຖືກເບັດລະ ໂອ້ ຍັງຍອງຍັງຍອງຢູ່. ເອີ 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 ໂອ້ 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 ປາກົດ ປາກົດ ປາກົດ. ໂອ້ ປາກົດບໍ່? ກະໄດ້ຢາມເບັດໝົດແລ້ວນະ ເພາະວ່າເຮົາກະຊິໄດ້ໄປຢາມມອງເລີຍ. ຕິດຕາມໄປເບິ່ງນຳເດເລີຍວ່າມອງຊິຖືກບໍ່ນະ. ທົນເພິ່ນ ຊິໄດ້ມານຳຫຼັງ ເພິ່ນຮືເບັດຢູ່ ເພາະວ່າດ່າງບໍ່ຖືກ. ເຮົາກໍໄດ້ມາຮອດບ່ອນຢາມມອງລະ ມອງໄປເລີຍ ບໍ່ເຫັນມອງ ບໍ່ ເພິ່ນລົງໄປຢາມມອງນະທຸກຄົນ. ຂາວລິບເລີຍ. ໂອ້ ປາກໍຖືກຢູ່ເນາະ. ວ້າ ດອນນັ້ນເພິ່ນຍຸງກະດອກ. ປາໃຫຍ່ຖືກໄດ້ນີ້. ປາໄກ່ເພິ່ນຂີ່ແພໄປຊາວມອງ. ທີມງານເຮົາເວົ້າວ່າປາຖືກມອງ. ຫຼາຍຢູ່ບໍ່? ໂອ້ ປາດຸກໃຫຍ່ເນາະ. ໂອ້ ປາດຸກໃຫຍ່ຄັກອີ່ຫຼີ. ຄັນບໍ່ຫຼຸດໝ່ອງໃດນີ້ໄດ້ສອງປາດຸກນະ. ເອີ ຫຼຸດໂຕໜຶ່ງ. ທະລະຕານະ. ເອີ ຍັງທັນຕາຍໄດ໋. ເອີ ຕອນນີ້ກໍພາຍມາຄືນລະ. ໂອ້ ຕີນຍຶດໂລດ. ເອົ້າ ປາຕົກແລ້ວ ປາຕົກແລ້ວ ຕະນານະ. ອີໂກມາ. ເອີ ປາຫຼຸດແຕ່ມອງ ປາໃຫຍ່ກວ່າມອງລະ. ມອງ ມອງນ້ອຍ. ອັນມອງປູນີ້ນາຊິຖືກຫຼາຍກວ່ານີ້ເນາະ. ນີ້ກໍຫ້ອງໄມ້ຕະຫຼຸບ. ຕອນນີ້ກໍຫ້ອງໄມ້ນະທຸກຄົນ. ໂອ້ຍ ແນມເຫັນຢູ່. ເລິກບໍ່? ເຂົາມີເລິກລົງປົດກ່ອນໄດ໋. ບໍ່ເລິກ ບໍ່ເລິກ ເອົາລົງຊະ. ໄດ້ບໍ່? ໄດ້ ໄດ້ບໍ່? ຖືວ່າເຮືອກໍຈະຍາກແດ່ໜ້ອຍໜຶ່ງນະ ເພາະວ່າມາເກາະກັບແພນະທຸກຄົນ ແພນ້ອຍ. ຕອນນີ້ກໍປາຖືກມອງຫຼາຍເດ້ ປາຫາງແດງ. ໂອ້ ເດັດຈັງໜຶ່ງ. ປາຊູດນະ ປາຊູດນະທຸກຄົນ. ປາ ອໍ ຕະ ຂາວໆຢູ່. ຖືວ່າໝານຢູ່ມອງກະ ມັນຮ້ອງແຕ່ມື້ຄືນນີ້ບໍ່ນີ້ເລີະນະ. ຢາມມອງກໍໃກ້ຊິແລ້ວນະທຸກຄົນ. ຕອນນີ້ກະມອງກະ ຮືມອງແລ້ວ ແລ້ວກະຊິໄດ້ເມືອບ່ອນລະມື້ນີ້. ສ່ວນປາໄກ່ເພິ່ນຊິໄດ້ຂີ່ແພລົງໄປເລີຍນະ. ສ່ວນເຮົາກະຊິໄດ້ຍ່າງເລາະແຄມໄປເລີຍທຸກຄົນ. ໄດ້ເມືອບ່ອນ ເວລາທີ່ເພິ່ນເມືອທາງນ້ຳຕາມເຄີຍ ເພາະວ່າຕາມເຄີຍກໍເພິ່ນມາທາງນ້ຳນະ. ຍາມແລງ. ຕອນນີ້ເຮົາກໍໄດ້ມາຮອດຝັ່ງລະ ເພາະວ່າເບິ່ງທາງທີມງານເຮົາພາຍເຮືອມານຳຫຼັງ ໄກ່ເພິ່ນພາຍແພມານຳຫຼັງ ຖືວ່າເຮົາຍ່າງມາຮອດກ່ອນນະ. ນີ້ກໍໄດ້ມາແຄມແລ້ວນີ້. ເຮົາກໍໄດ້ຂຶ້ນມາຮອດບ່ອນລະ ບ່າວທົນເພິ່ນມາກ່ອນ. ໂອ້ ໄດ້ປາກົດນ້ອຍຕົວໜຶ່ງ. ທີມງານເຮົາກໍໄດ້ມາ ຂຶ້ນມາຮອດບ່ອນລະ. ໂອ້ ໄດ້ຫຼາຍບໍ່? ໂອ້ ໄດ້ຢູ່ ໄດ້ຢູ່. ໂອ້ ຕົວປາດຸກໃຫຍ່ນີ້ ອໍ ຈົນເລີງເລີຍ. ປາດຸກຖືກສອງໂຕ. ເອີ ແຕ່ວ່າຍັງຢູ່ເນາະ ມັນຫຼຸດໄປໂຕໜຶ່ງ. ເອີ ເຈົ້າມີເອົາມອງເກວຄຸບເອົາ. ມອງນະມັນໜ້ອຍເນາະ. ບໍ່ເກາະແງງມັນຊິເນາະ. ແຕ່ນີ້ມັນຍັງຫຼຸດ. ເອີ ຫຼຸດສອງໂຕນະ. ຫຼຸດສອງໂຕນະ. ມີແຕ່ປາອັນນີ້ນະທຸກຄົນ. ຊຸມເຮົາກໍໄດ້ມາ ປາພີເລີເຂົາເອີ້ນນີ້ນະ ປາກະເບາະບໍ່? ເດີ ນີ້ນະ. ແມ່ນ. ປາຫາງແດງບໍ່ ປານ້ຳໝອງ ປາໄຫຼໄກ່ ປາໄຫຼໄກ່ ປາໄຫຼໄກ່. ປາທີ່ທົ່ງກໍມີ. ໂອ້ ແຊບເດ້ປານີ້ເດ້. ເອີ ປາທີ່ທົ່ງແຊບ ມີຜັກອັນນັ້ນ ໂອ້ນະ ໂຄ ແກງເອົາ ແກງອັນນະ ແກງໃສ່ເບີຜັກບົວ ແກງໃສ່ຜັກບົວ ໃສ່ຜັກອັນຫຍັງອັນນະ ກົດປາແລ້ວດຽວເຮົາຊິ ຜັກອີ່ຕູ່ ຜັກອີ່ຕູ່ບໍ່ ມີຜັກອີ່ຕູ່ແດ່ ແລ້ວກໍຜັກບົວແດ່. ໂອ້ ແກງຄັກເລີຍ. ຫອມຂະໜາດເລີຍລະ. ເຮົາຊິແກງ ເອົາປາຂາວໆນີ້ ເຮົາຊິປີ້ງບໍ່ ໜ່ວຍນັ້ນລະ. ໂອ້ ກົດລູກໃຫຍ່ເລີຍໄດ້. ໂອ້ ຕົວໃຫຍ່ເນາະ. ເອີ ລອງເລື່ອງນີ້ປັກຄອຍເປັນໄດ້ ເປັນສະເໝີ ເປັນເນາະ ອັນຢູ່ໄກເຕັງທີ່ຢູ່ ເອົາເປັນບໍ່ ອັນຢູ່ໄກເຕັງລະມີເຈັບນະ ຢູ່ເກີນເປັນນະ. ເອົາໄປ ເອົາເປັນພີ່ນ້ອງຄືກັນເລີຍ. ເອີ. ຢູ່ໄກແລ້ວໂກ້ຍ ມັນຊິເຮັດມັນງອດຕອດສູ ຢູ່ນີ້ມັນຢ້ານ ຫ່າງນີ້ບໍ່ມີ ຄັນຫ່າງ 2 ແມັດລະມີໄດ້ ເຈັບໂລດ. ເປັນໄງ? ລົງເລີຍ ລົງເລີຍເລີຍບໍ່ ເນາະ ຄືປິດບໍ່ໄດ້. ຕອນນີ້ກະປາເຮົາກະໄດ້ປິດເອາະຕະໝອງແລ້ວລະນະ ຊິໄດ້ເຮັດກິນນຳອັນນີ້. ນີ້ ບ່າວແມັກເພິ່ນເຮັດກິນແຊບ. ໂອ້ ສີມືມາແຕ່ບ້ານໄຮເດີພຸ້ນໃດ໋. ອ້າວ ໂອ້ ອັນນັ້ນໃດ໋. ຮະ? ບ່າວແມັກນະເຮັດກິນແຊບໄດ໋ ຈັ່ງເອົາ ເອີ ແມ່ນລະ ເປັນພໍ່ຄົວນີ້ ໂອ້ຍ ສຸດຍອດເລີຍ. ເພິ່ນຊິໄດ້ແກງປາໃສ່ເບີຜັກເລີຍ. ປາດຸກເຮົາກະໂຕໃຫຍ່ເລີຍ. ເສື້ອຜ້າ ໂຕ ນີ້ກະມີປາ ອັນນັ້ນ ປາຕະໂຖງ ເປີດໄປທິມຢູ່ລະບ້ານ. ປາດຸກ ເປັນຕາແຊບເນາະ ແກງກະ ໂອ້ ແກງມີແຊບຢູ່ບໍ່ແຊບນະ. ແລ້ວແກງແລ້ວກະປີ້ງພ້ອມບໍ່ມື້ນີ້? ເອີ. ໂອ້ ມີສອງແນວເລີຍ. ໝູເຮົາຄືກັບໄດ້ເລີຍ ເລືອໄວ້ເນາະ ປີ້ງໄວ້ເນາະ. ສ່ວນປາໂຕນັ້ນເຮົາຊິໄດ້ປີ້ງນະທຸກຄົນ. ຕອນນີ້ກະບ່າວແມັກເພິ່ນຕຳເຜັດນຳນີ້ ໄດ້ໃສ່ນີ້ບໍ່ ແກງປານີ້ບໍ່? ທາງທີມງານເຮົາກະໄດ້ປີ້ງປາ. ແຕ່ມັນປີ້ງກະຍາວຄັກອີ່ຫຼີເນາະ. ໄປປີ້ງກະເຂົາເຮັດຮຽບຮ້ອຍແລ້ວ ຈາກທີມງານເລີຍເນາະ. ອັນນີ້ກະໝໍ້ແກງປາເຮົາກະຄ້າງລະ. ໂອ້ ໄຟວີລຸກພຸ້ນແຫຼະເນາະ. ປີ້ງປາເພິ່ນກະທັນລະປີ້ງນະ ເພາະວ່າໄຟທັນລະເປັນກໍ່. ເອີ ປີ້ງຢູ່ເພິ່ນປີ້ງປາ ປາເຮົາກະໄດ້ສອງປີ້ງ ມາພີ່ນະ ເຮັດເພິ່ນເບິ່ງ. ອັນນີ້ກະແກງປາເຮົາກະພົດລະ ຄືຊິສຸກແລ້ວທຸກຄົນເອີຍ. ນີ້ລໍອີກຈັກໜ້ອຍກະຊິໄດ້ປົງກິນເຂົ້ານະ ກິນເຂົ້າເຊົ້າ. ທາງນີ້ກະມີປີ້ງປາແດ່ ປາກະທັນລະປີ້ງໝົດ ຍັງຢູ່ປີ້ງໜຶ່ງຢູ່ເທິງນີ້. ນີ້ ແກງເຮົາກະສຸກແລ້ວນະທຸກຄົນ ດຽວເຮົາຊິໄປຕັກນະບາດນີ້. ໂອ້ຍ ເອົາອັນນັ້ນແມະ ອັນເພິ່ນນະ. ຕອນນີ້ກະແກງປາກະສຸກ ລ້າງຖ້ວຍລ້າງໂບ່ງ ແລ້ວກະປົງປີ້ງ ຕັກແກງກິນເຂົ້ານຳນີ້. ປີ້ງເຈັບກະຫວານນີ້ອີກ. ເອີ. ໂອ້ ອັນນີ້ກະໄດ້ໄປກິນເຂົ້ານຳນີ້. ໂອ້ ຕັກສອງຖ້ວຍບໍ່? ສອງຖ້ວຍລູກ. ສອງຖ້ວຍ ສອງຖ້ວຍ. ສູ້ມຸມກົງກັນຂ້າມເດີ ມຸມດຽວເດີ. ມາ ມາ ທຸກຄົນກິນເຂົ້າ. ໂອ້ ມາ ກິນຄຳດຽວມັນ ທອດປາໂທ້ງ ອາຫານເຊົ້າ. ໂອ້ ຄັກຂະໜາດ. ເບິ່ງ ເສື້ອທີມກ່ອນ ຕອນພັກນີ້ ຕັ້ງເລີຍ. ເພາະວ່າ ແຊບບໍ່? ແຊບ ແຊບ. ແຊບ. ຕອນນີ້ກໍເຮົາກໍໄດ້ກິນເຂົ້າອີ່ມແລ້ວ ຍັງແຕ່ທີມງານເຮົາ ຍັງແຕ່ບ່າວໄກ່ ຄືຊິເຍີະ ກິນເຂົ້າແຮງນະ ເພາະວ່າກິນຫຼາຍພ້ອມ ທີມງານເຮົາກະ ຊິຖິ້ມກໍເສຍດາຍ. ຊິບາຍກໍຂີ້ເລດ. ຕອນນີ້ກໍເຮົາກໍໄດ້ກິນເຂົ້າກິນນ້ຳອີ່ມແລ້ວ ເຮົາກໍຊິໄດ້ນອນພັກຜ່ອນນຳນີ້ ເພາະວ່າຊິໄດ້ນອນພັກຜ່ອນໜ້ອຍໜຶ່ງ ກໍເຮົາກໍຊິໄດ້ໄປຫາເຫັດຕໍ່ນະ. ຕອນນີ້ເຮົາກໍໄດ້ກິນເຂົ້າກິນນ້ຳອີ່ມລະ ສຳລັບເຮົາໄປລັດເຊົ້າກໍໄປໄດ້ເພີ ເຮົາກໍໄດ້ໄປຢາມມອງ ກໍປາຖືກມອງນະ ກິນເຂົ້າເຊົ້າມື້ນີ້ກະ. ສຳລັບຄລິບນີ້ກະຊິຂໍຈົບລົງພຽງເທົ່ານີ້ນະ. ຄລິບໜ້າພົບກັບເຮົາອີກຄືເກົ່າ. ຂໍຂອບໃຈຜູ້ຕິດຕາມ ແລະ ກໍຮັບຊົມ. ບາຍບາຍທຸກຄົນ.